ໂອເຄ ສະບາຍດີເພື່ອນໆທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບ HHM Hotel ເນາະທຸກຄົນເນາະ ເຊິ່ງເປັນເວັບໄຊກ່ຽວກັບການຣີວິວໂຮງແຮມເນາະ. ເດີນທາງມາເຖິງ EP ນີ້ກໍຄືເປັນສ່ວນຂອງວິທີການເຕີມເງິນເຂົ້າໄປໃນລະບົບເນາະທຸກຄົນເນາະ. ເຊິ່ງລາຍລະອຽດເບື້ອງຕົ້ນແມ່ນຢູ່ໃນ EP ທີ 1 ເນາະ ທີ່ຂ້ອຍ ຢູ່ໃນຊ່ອງຂອງຂ້ອຍ ເຂົ້າໄປເບິ່ງເນາະ ສຳລັບ HHM Hotel ເນາະທຸກຄົນເນາະ. ເຊິ່ງເວັບໄຊນີ້ຂ້ອຍກໍອະທິບາຍໄປແລ້ວເນາະ ໃນສ່ວນຂອງວິທີສະໝັກຂ້ອຍກໍເຮັດໄວ້ແລ້ວ ແລ້ວກໍມາ EP ນີ້ຈະເປັນວິທີຂອງການເຕີມເງິນໂດຍສະເພາະເນາະ. ດຽວຂ້ອຍຈະພາເຕີມເງິນເລີຍເນາະ ວ່າເຕີມແບບໃດເນາະ. ໃຫ້ທຸກຄົນເຂົ້າມາໃນສ່ວນຂອງຊັນເນາະ ແລ້ວໃຫ້ທຸກຄົນແຄປເອົາໜ້ານີ້ເນາະ ແລ້ວໃຫ້ທຸກຄົນເລື່ອນຂຶ້ນເນາະ ເລື່ອນຂຶ້ນເດີເນາະ. ຖ້າວ່າມາໃນໜ້າຂອງເຫັນເບີໂທຂອງເຮົາແລ້ວ ໃຫ້ທຸກຄົນເລື່ອນຂຶ້ນ ເລື່ອນຂຶ້ນແລ້ວໃຫ້ທຸກຄົນເຫັນບໍ່ ບໍລິການ ຕິກເຂົ້າໄປເນາະ ແລ້ວໃຫ້ທຸກຄົນທັກໄປເນາະ ແຊັດພາສາລາວກໍໄດ້ເນາະ ພິມໄປວ່າຂ້ອຍຕ້ອງການເຕີມເງິນ. ເຊິ່ງຫຼັງຈາກເຂົ້າມາຂ້ອຍກໍຈະແຊັດໄປປະມານນີ້ເນາະ ສະບາຍດີ ຂ້ອຍຕ້ອງການເຕີມເງິນ ແລ້ວກໍເປັນ USDT ເນາະ ແລ້ວແຈ້ງໄປວ່າເຕີມເທົ່າໃດ 15 USDT ເນາະ ແລ້ວຂ້ອຍຈະເຕີມເປັນ 15 USDT ເນາະ ລໍຖ້າໃຫ້ມັນສົ່ງເລກກະເປົາມາເລີຍ. ໂອເຄເນາະ ຫຼັງຈາກທີ່ວ່າເຮົາມາຂໍກະເປົາມັນ ມັນກໍແຊັດອີກໜ້ອຍໜຶ່ງເນາະ ກໍຄືມັນຈະຂໍໃຫ້ເຮົາແຄປບ່ອນທີ່ວ່າເຫັນເບີໂທຂອງເຮົານະ ໃຫ້ເນາະ ແຕ່ວ່າບໍ່ແນ່ໃຈວ່າໂທລະສັບຂອງຂ້ອຍເປັນຫຍັງເນາະ ມັນບໍ່ສາມາດສົ່ງຮູບນັ້ນໄດ້ເນາະ ແລ້ວມັນກໍເລີຍບອກວ່າສົ່ງຊື່ຜູ້ໃຊ້ເນາະ. ຖ້າວ່າສົ່ງຊື່ຜູ້ໃຊ້ກໍຄືສົ່ງເບີໂທທີ່ເຮົາໃຊ້ສະໝັກຫັ້ນແຫຼະ ສົ່ງໃຫ້ມັນເນາະ. ຫຼັງຈາກນັ້ນມັນຈະສົ່ງເລກກະເປົາມາໃຫ້ ແລ້ວຂ້ອຍຈະໄປໂອນເງິນມາເລີຍເນາະ ຢູ່ທີ່ 15 USDT ເນາະ. ແຕ່ຖ້າວ່າເປັນເຄືອຂ່າຍຂອງ TRC20 ກໍຕ້ອງເປັນ 16 ແລ້ວເນາະ ເພາະວ່າຄ່າທຳນຽມຢູ່ທີ່ 1 USDT ເນາະ. ໂອເຄ ຂ້ອຍຈະໄປໂອນມາເລີຍເນາະ. ໂອເຄ ຫຼັງຈາກເຮົາໄດ້ບິນແບບຊີ້ໄປແລ້ວນະ ເຮົາເຂົ້າໄປໃນລະບົບເລີຍ ເຂົ້າມາໃນລະບົບ ແລ້ວກໍເຂົ້າມາບ່ອນໃນໜ້າຂອງຊັນເນາະ ກົດວ່າຝາກ ຈຳນວນບ່ອນນີ້ນະ ໃຫ້ທຸກຄົນໃສ່ເປັນຈຳນວນເງິນກີບເນາະ ຄື 323250 ເນາະ. ຖ້າວ່າ VIP 1 ເນາະ ຫຼືວ່າຫ້ອງດາວ 1 ຫັ້ນແຫຼະ ກໍຄືເລີ່ມຕົ້ນເລີຍ ທຸກຄົນຕ້ອງໄດ້ເລີ່ມຕົ້ນຢູ່ແລ້ວເນາະ. ສຳລັບເວັບນີ້ຈະບໍ່ມີໃຜຂ້າມໄປ 2 3 ໄດ້ເລີຍເນາະ. ເນື້ອຫຼັກຖານກໍໃຫ້ທຸກຄົນເອົາໃບບິນທີ່ວ່າທຸກຄົນໄດ້ມາໃສ່ເນາະ ໄດ້ແບບຊີ້ເນາະ ປະກອບແບບຊີ້ ໃຫ້ທຸກຄົນກົດສົ່ງໄປເລີຍເນາະ. ມັນຈະຢູ່ໃນຊ່ວງພິຈາລະນາເນາະ. ໂອເຄເນາະ ດຽວເຮົາລໍຖ້າແປັບໜຶ່ງເນາະ. ເຊິ່ງຂໍ້ດີຂອງເວັບນີ້ອີກຢ່າງແມ່ນມັນສາມາດຖອນຕົ້ນທຶນໄດ້ເດີເນາະທຸກຄົນເນາະ ຖອນຕົ້ນທຶນໄດ້ ບໍ່ວ່າເຮົາເຊົາຫຼິ້ນແລ້ວກໍຖອນອອກໄດ້ເລີຍເນາະ ຫຼືວ່າບໍ່ຢາກຫຼິ້ນຕໍ່ຫັ້ນນະ ເຮົາເຂົ້າມາເກັບກຳໄລນີ້ເຮົາກໍຖອນໄດ້ເນາະ. ຖອນແມ່ນ 3% ເນາະ ໃນສ່ວນຂອງທີ່ວ່າມັນຈະຫັກເອົາຂອງເຮົາຫັ້ນນະ ບໍ່ວ່າຈະຖອນເປັນກີບ ຫຼືວ່າຖອນ USDT ກໍຕາມເນາະ. ໂອເຄ ເຮົາລໍຖ້າເງິນເຂົ້າແປັບໜຶ່ງ ແລ້ວເຮົາມາຕໍ່ໃນສ່ວນຂອງການເຮັດວຽກກັນເລີຍເນາະ. ດຽວຂ້ອຍຈະເຮັດໃຫ້ຈົບໃນຄລິບນີ້ເລີຍ ກໍຄືການເຕີມ ແລະກະການເຮັດວຽກ. ໂອເຄ ແລ້ວກໍຕັດມາໃນສ່ວນຂອງຕອນທີ່ວ່າເງິນເຂົ້າແລ້ວເນາະ. ຕອນນີ້ເງິນເຂົ້າມາຢູ່ທີ່ 15 USDT ເນາະ ຫຼືວ່າ 323,250 ກີບເນາະ. ເຊິ່ງໃນຕອນນີ້ຂ້ອຍກໍສາມາດເຮັດວຽກໄດ້ແລ້ວເນາະ. ດຽວຂ້ອຍຈະໄປເບິ່ງໃນສ່ວນຂອງການເລີ່ມນີ້ເລີຍ ກົດບົດເລີ່ມເນາະ. ແລ້ວໃຫ້ທຸກຄົນກົດເຂົ້າບ່ອນນີ້ເນາະ ສຳລັບການເຮັດວຽກ ໃຫ້ທຸກຄົນກົດເລີ່ມເລີຍ. ກົດຕໍ່ໄປ ແລ້ວໃຫ້ທຸກຄົນກົດດາວເນາະ. ອັນຄອມເມັນນີ້ນະ ບໍ່ຕ້ອງໃສ່ຫຍັງກໍໄດ້ເນາະ ກົດແຕ່ດາວນີ້ກໍໄດ້ລະ. ໂອເຄ ສຳເລັດ ມັນຈະຂຶ້ນມາ 5% ກໍຄືສຳເລັດໜຶ່ງງານເນາະ. ກົດຕໍ່ໄປ ງານທີສອງ ກົດຕໍ່ໄປ ແລ້ວກໍຄລິກໃສ່ດາວນີ້ເນາະ. ກົດຕໍ່ໄປ ກໍສຳເລັດງານທີສອງ ຂຶ້ນມາ 10% ແລ້ວກໍໄປຕໍ່ ກົດຕໍ່ໄປ ກົດໃສ່ດາວ. ງ່າຍໆນີ້ນະທຸກຄົນເນາະ ບໍ່ຕ້ອງຂຽນອີ່ຫຍັງກໍໄດ້ເນາະ ສຳລັບຂ້ອຍນະ. ແຕ່ສຳລັບຄົນອື່ນຈະຂຽນກໍຂຽນເນາະ ແຕ່ສຳລັບຂ້ອຍແມ່ນບໍ່ຂຽນເນາະ ເພາະວ່າມັນບໍ່ໄດ້ມີຜົນອີ່ຫຍັງນະ. ເອົາພຽງແຕ່ວ່າເຮົາເຮັດໃຫ້ມັນແລ້ວໆໄປເນາະ ເພື່ອເຮົາຈະເກັບຄ່າຄອມມິດຊັນໃນແຕ່ລະມື້ ຫຼືວ່າເກັບເປີເຊັນຈາກມັນຊື່ໆເນາະ. ໂອເຄ ຫຼັງຈາກທີ່ວ່າເຮົາເຮັດວຽກຄົບຢູ່ທີ່ 20 ງານເນາະ ກໍຂຶ້ນມາ 100% ແລ້ວກໍລາຍໄດ້ກໍຂຶ້ນຢູ່ 0.328 ສຳລັບມື້ນີ້ເນາະທຸກຄົນເນາະ. ກໍງ່າຍໆສ່ຳນີ້ເນາະ ສຳລັບໃນການເຮັດວຽກເນາະ ການເຕີມ ການເຮັດວຽກກໍມີປະມານນີ້ເນາະ. ສຳລັບໃຜທີ່ວ່າສົນໃຈເນາະ ກໍເຂົ້າມາສຶກສານຳກັນໄດ້ເນາະ. ເດ້ເນາະ ມັນຈະຂຶ້ນມາແບບຊີ້ແຫຼະ ກໍຖືວ່າສຳເລັດໄປເນາະ ພາຍໃນຂ້າມມື້ເນາະ ຫຼືວ່າຂ້າມໄປມື້ອື່ນຫັ້ນນະ ເຮົາສາມາດເຮັດວຽກໄດ້ເລີຍເນາະ ບໍ່ວ່າໂມງໃດກໍໄດ້ເນາະ. ໂອ ໂອເຄເນາະ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ ສຳລັບວິທີການເຕີມເງິນ ແລ້ວກໍການເຮັດວຽກເນາະ. ສຳລັບໃນ EP ຕໍ່ໄປ ຂ້ອຍຈະມາຖອນໃຫ້ເບິ່ງເນາະ ວ່າມັນສາມາດຖອນໄດ້ແທ້ບໍ່ ແລະ ໃຊ້ເວລາດົນປານໃດເນາະ. ສຳລັບໃຜທີ່ສົນໃຈກໍຕິດຕາມໄວ້ເລີຍເນາະ. ໂອເຄ ຂໍຂອບໃຈ.